ຂ້ອຍຊື່ເບັນ. ມື້ນີ້ແມ່ນມື້ທຳອິດໃນການຍ້າຍມາຮຽນໃນຕົວເມືອງນະຄອນຫຼວງຂອງຂ້ອຍ. ຂ້ອຍບໍ່ຮູ້ວ່າສັງຄົມຢູ່ນີ້ຈະເປັນຄືສັງຄົມທີ່ຂ້ອຍເຄີຍເຈີບໍ່. ມາທີ່ນີ້. ເອີ ແມ່ນ ບໍ່ເຫຼືອ ຂຽນໜັງສື ໄປໃສກໍໄປ ໄປ ບໍ່ ຂຽນ. ອາຈານຈະເອົາວຽກໃຫ້ ອາຈານຈະຈົກສະຫຼາກຈັບຄູ່ໃຫ້ໄປເຮັດບົດພຣີເຊັນ ຫົວຂໍ້ກໍຄືກ່ຽວກັບສະຖານທີ່ທ່ອງທ່ຽວ ເກັບ ຫ້າ ໂດຍ ເຈັດ ໂດຍ ກຸ່ມສາມເດີ 13. ແນ່ ດີໃຈວ່າຢູ່ສຸດຫຼໍ່ຫ້ອງ. ເຈົ້າຢູ່ຊື່ໆຈະໄດ້ ດຽວຂ້ອຍເຮັດເອງ. ເຈົ້າໄດ້ຍິນສະເໝີອາຈານລາວບອກວ່າໃຫ້ເຮັດເປັນຄູ່ ເລື່ອງຂອງຂ້ອຍ. ເອົາ ເປັນຖ້າກ່ອນ. ເອີຍ ແມ່ນບໍ່? ໂທດເດີ ຄືບອກແລ້ວວ່ານີ້ບໍ່ທັນ ມື້ເຊົ້າຈະຄືວ່າບໍ່ໄດ້ເຮັດ. ແລ້ວເປັນຫຍັງບອກເຈົ້າ? ໝາຍຄວາມວ່າມັນເປັນວຽກກຸ່ມ ຂ້ອຍອຸດສ່າເຮັດມາເພື່ອເຈົ້ານັ້ນເດ້. ຊັ້ນຂໍໂທດ ຖືວ່າຈັບ. ທັດສະນະ ຊັ້ນລູກໄປຖ້າຢູ່ຮ້ານກາເຟຢູ່ບ່ອນເກົ່າ. ໂດຍ ໂດຍ. ແທ້ຊິບອກ ຊົງຄືມຶງນີ້ ບໍ່ມີຈຸກູເຊັ່ນຫຍັງໃດ. ໂອ້ ເອົາເວີຍ ເບິ່ງນົກເບັນວ່າ ເບັນໄດ໋ເຮີ້ຍ ເບັນຫຼັງຫ້ອງ. ເອີ ເບັນຕົວຫັ້ນ. ເອີ ໂອ້ ບໍ່ໄດ້ເຫັນມັນດົນ ລາວໄປຫາມັນບໍ່? ຫາມັນໄປ. ເອີຍ ເປັນແນວໃດ? ແຮງໄວ ເຫັນຕົວນີ້ເປັນດົດຕົວນີ້ ເຫັນກັນດົນເປັນຈັ່ງໃດ? ໃສ່ຊຸດຕິ່ມຄືເກົ່າຢູ່. ໂອ້ ເປັນມະຫາໄລຍັງຕິ່ມຄືເກົ່າເນາະ. ຂຶ້ນມາໄດ້ແມ. ໂອ້ ແນມໜ້າກັນແດ່ ບໍ່ເຫັນໜ້າກັນດົນ ຈະໄດ້ ໜ້າຂຶ້ນມາເບິ່ງໜ້າກັນດູ ກົ້ມໜ້າ ກົ້ມໜ້າຫຍັງເກາະ? ຂຶ້ນລົດ ຂຶ້ນລົດ. ເຈົ້າໄດ້ແມ່ນໃຜເປັນ? ເຈົ້າມາຊ່ວຍຂ້ອຍຫຍັງ? ເຈົ້າເປັນໝູ່ຂ້ອຍ ເປັນຫຍັງຂ້ອຍຊິຊ່ວຍເຈົ້າບໍ່ໄດ້? ທີ່ຂ້ອຍເຮັດນິໄສດີໃຫ້ເຈົ້ານີ້ໄດ້. ແບບ ເຮົາເປັນໝູ່ກັນຕັ້ງແຕ່ມື້ນັ້ນ ບໍ່ແມ່ນຊັ້ນບໍ? ມັນບໍ່ແມ່ນວ່າຂ້ອຍບໍ່ຢາກເປັນໝູ່ກັບເຈົ້າ ມັນແມ່ນເປັນເພາະມັນເກັບໄວ້ຕັ້ງແຕ່ຂ້ອຍຍັງຢູ່ ມ.ຈົນຂ້ອຍບໍ່ກ້າມີໝູ່ຄົນໃດ. ຂ້ອຍບໍ່ແມ່ນຄົນແບບນັ້ນເດ້ ແຕ່ວ່າບາງເທື່ອການສະແດງອອກຂອງຂ້ອຍອີ່ຫຍັງມັນຊິເບິ່ງບໍ່ດີ ເບິ່ງຄືນັກເລງ ແຕ່ວ່າຂ້ອຍຈິງໃຈກັບເຈົ້າຕັ້ງແຕ່ມື້ແລກເລີຍ. ຫຼັງຈາກນີ້ ຂ້ອຍຊິເປັນໝູ່ໃຫ້ເຈົ້າເອງ. ເຈົ້າບໍ່ຕ້ອງເຊື່ອໃຈໃຜກໍໄດ້ ເຈົ້າຕ້ອງເຊື່ອຂ້ອຍ. ໄປ ກັບບ້ານເນາະ ດຽວຂ້ອຍໄປສົ່ງ.